ບໍ່ສຳເລັດແລ້ວບໍ່? ເຈີເນາະ ເດີ ເທປູນເທເອົາຫີນຊິໃຫ້ມັນພໍເລີຍດ້ານຫຼັງ ມືເລີຍຈ້ະ ເອີ ເທປູນພໍເລີຍ. ອັນນີ້ເລີຍ ວິດຕະຂ້ອຍວາງນີ້ນະ ເຂດບ້ານຕູມອະ. ໄດ້ຫຍັງນະໄອ້ລະ? ໂອ້ ໄດ້ຈິລໍ ປູຈິລໍບໍ່? ມັນແຂງແທ້ ມັນນະບໍ່ ເຈົ້າຍາມນີ້ ມັນນະ. ເອີ ເພິ່ນຂາຍໄດ້ແໝ່? ເຈົ້າ ເຂົາເຈົ້າຂາຍ ເຂົາເຈົ້າຕາມ ເຂົາເຈົ້າມາຊື້ແຕ່ເກົ່າ ຮ້ອຍໜຶ່ງ 30 ພັນ. ຮ້ອຍໜຶ່ງ 30 ພັນ. ແມ່ນ. ໂທ້ ຮ້ອຍໜຶ່ງຕໍ່ 30 ພັນ ພີ່ນ້ອງເອີຍເນາະ. ເຂົາເຈົ້າບໍ່ມີຜູ້ຊື້ເລີຍ. ແຕ່ເກົ່າກໍແມ່ຂຸດຂາຍຢູ່ຍາມນີ້. ມື້ນີ້ປີ ອັນ ຕອນນີ້ຍັງບໍ່ໄດ້ຂຸດບໍ່? ຍັງ ຍັງບໍ່ໄດ້ຂຸດ. ຈະເມື່ອຍກ່ອນເນາະ ແລ້ວດຳນາແລ້ວ. ເຂົາເຈົ້າກໍຍັງບໍ່ສັ່ງ. ເອີ ບໍ່ມີຄົນສັ່ງບໍ່? ແມ່ນ. ເອີ ໄດ້ສັ່ງກໍແຖວບ້ານນັ້ນ ຄົນທັນບໍ່ໄດ້ລູກເອີຍ ບ້ານນາຄູ. ເພິ່ນເອົາໄປຂາຍບໍ່ແມ່? ເພິ່ນເອົາໄປຂາຍຕໍ່ບໍ່ ຫຼືວ່າ ໄປຂາຍຕໍ່. ເອີ ສົມມຸດວ່າເອົານຳແມ່ນີ້ 100 ໂຕ 100 ໂຕ ຕໍ່ 30. ແມ່ນ. ບາດເຮົາເອົາໄປຂາຍຕໍ່ ເຂົາເຈົ້າໄປຂາຍພຸ້ນແຫຼະ ບ່ອນຕະຫຼາດອັນໄທລາວພຸ້ນແຫຼະ. ເອົາໄປຈີ່ໄປຊະແຫຼະໄປ. ເຂົາເຈົ້າໄປຂາຍ ຈັກເຂົາເຈົ້າຂາຍບ້ານໃດ. ແລ້ວແຕ່ເພິ່ນຊິຂາຍເນາະ. ແມ່ນ. ເພິ່ນຊິຂາຍເທົ່າໃດກັນເນາະ. ແມ່ນ. ເອີ ແຕ່ເກົ່ານະ ຊ່ຳນີ້ເຂົາເຈົ້າເລີ່ມແລ້ວ ແລ້ວນາ. ສາມໂຕບໍ່ຕະກີ້ນະ ສາມສີ່ໂຕ ເພິ່ນຂາຍໄປແນວນັ້ນ ພີ່ນ້ອງເນາະ. ແມ່ນ. ຕໍ່ 2,000 3,000 ກໍວ່າກັນໄປ. ແມ່ນ. ແຕ່ຢູ່ບ້ານນີ້ເຂົາເຈົ້າເອົາຮ້ອຍໜຶ່ງຕໍ່ 30 ພັນ. ຢາກໄປກິໂລແມ່. 130 ພັນ. ຄຳຫຼ້າຊື້ເທົ່າໃດຈ້ະ ຄຳຫຼ້າ? ເຮົາຊື້ 150. ນີ້. ບໍ່ບອກໃຫ້ຂ້ອຍຂຸດ ຂ້ອຍບໍ່ຂຸດ. 150 ຕໍ່ ເອົາເງິນໄປແກ້ກະແຊະ. ບໍ່ 150 ນະ ແບບໃດ? ຮ້ອຍໜຶ່ງຕໍ່ 50 ພັນ. ອໍ ຮ້ອຍໜຶ່ງຕໍ່ 50 ພັນ. 100 ໂຕ 100 ໂຕກິໂລ ຕໍ່ 50 ພັນເພິ່ນວ່າ. ບັດລູກຄ້າກໍຊື້ 100 ໂຕຕໍ່ 30 ພັນ. ພໍ່ຄ້າເຈົ້າຊື້ກິໂລ. ເພາະວ່າເຂົາເຈົ້າເອົາໄປຂາຍຕໍ່ອີກແລ້ວເນາະ. ແມ່ນ. ບາດນີ້ມາແລ້ວກໍໃບປິດແຂ້ວປິດຫຍັງ ໃບປິດຕີນ ແລ້ວເຂົາກໍເອົາໃສ່ກະສອບ ແລ້ວກໍເອົາໃບໄມ້ໃສ່ ໃສ່ປູນນີ້ ເຂົາເຈົ້າເອົາເມືອນະ. ເຂົາເຈົ້າເມືອຂາຍ. ຫົວ ຫົວເຂົ້າ ຫົວນີ້ບໍ່? ເອົາເຂົ້າເລື່ອງອອກ. ບໍ່ແລ້ວ ມັນກໍຊິເປັນຊ່ວງນີ້ແຫຼະ ຄົນໄປຫາຂຸດກໍໄດ້ ຊ່ວງໄຂ່ຊ່ວງຫຍັງອີກເນາະ. ຊ່ວງອັນເດືອນ 11 ອີກ. ບາດນີ້ຊ່ວງໄຂ່ ຊ່ວງນີ້ ຊ່ວງນີ້ຮອດເດືອນ 11 ໂລນະ. ຍັງນະ ຍັງນະ ເພິ່ນໄລ່ເບິ່ງຍັງນະ. ຫົວໂຍ ບໍ່ເດ້ ຂໍ້ທີສອງ ເຂົາກໍວ່າຫົວແລ້ວ ຫົວບົນຈະຕຳຫຼັງກະສີ ຍັງວ່າຫົວຢູ່. ເປັນຫຍັງນະ? ກໍບອກວ່າຫົວ ບໍ່ຫົວ. ໄລ່ເສຍຄ່າດຽວເມືອ ໃກ້ຊິແລ້ວແຫຼະ ໃກ້ຊິແລ້ວແລ້ວຫວາ. ອົດເອົາ ອົດເອົາ. ກັບແລ້ວບໍ່ແມ່? ກັບແລ້ວບໍ່? ໂດຍ ໂດຍ ຢູ່ດີມີແຮງແມ່ເອີຍ. ໂດຍ ໂດຍ ໂຊກດີແມ່ເອີຍ. ໂດຍ ກິນເຂົ້າກິນນ້ຳກ່ອນເນາະ. ປໍ ໃຜເສຍຫຍ້ານີ້? ຄຳຫຼ້າບໍ່? ຄຳຫຼ້າ. ເອີ ຈົນແປນໄດ້ເນາະ. ເອີ ໂອ້ ຄັກຫຼາຍພີ່ນ້ອງເອີຍ. ຫ້ອງນ້ຳແລ້ວ ແລ້ວກະຍັງໝ່ອງພັກໝ່ອງເຊົາບັດນີ້ພີ່ນ້ອງເອີຍເນາະ. ຫ້ອງນ້ຳແລ້ວກ່ອນ ກ່ອນເຮືອນ. ມັນສະບາຍນະ. ສະບາຍຄືກັນໄດ໋ພີ່ນ້ອງເອີຍເນາະ ເພາະວ່າມັນກະເປັນ ໂຕນີ້ມັນກະໄດ້ໃຊ້ໃນຊີວິດປະຈຳວັນຕະຫຼອດຢູ່ແລ້ວເນາະ ເລື່ອງຫ້ອງນ້ຳຫ້ອງໃນກະໄດ້. ມັນກະໃກ້ຊິເຂົ້າພັນສາແລ້ວເດ້ນີ້ເນາະ. ເຮັດຈັ່ງໃດເຮົາບັດນີ້? ຍໍໄວ້ ຍໍໄວ້ກ່ອນບໍ່ເສົາໜຶ່ງ? ແລ້ວແຕ່ ແລ້ວແຕ່. ໂຍ ມັນບໍ່ມີງົບເດ້ ມັນຍັງບໍ່ມີງົບດຳເນີນການຕໍ່ເດ້. ໄດ້ ໄດ້ ໄດ້. ຮະ? ເສົາເລີຍກໍໄດ້. ຮະ? ເພາະວ່າແຮ່ຊາຍເຮົາໜ້າຈະພໍຢູ່. ບໍ່ມີຄ່າສ້າງຕິບັດນີ້? ບໍ່ມີຄ່າສ້າງ ລໍເອົາບໍ່? ຍ່ອຍກ່ອນບໍ່? ຕິດໜີ້ໄວ້ບໍ່? ໄດ້ ຕິດໜີ້ໄວ້ກ່ອນກໍໄດ້. ເອົ້າ ຕິດໜີ້ໄວ້ຈັກ ເຮົາຊິຫາເງິນໃສມາໃຫ້ເພິ່ນບາດນີ້? ຈະໄດ້ຕິດໜີ້ເນາະ ຈັກມື້ແລ້ວ. ບໍ່ຍາກ ບໍ່ຍາກ ປີໜ້າເອົາຄຳຫຼ້າໄປໄຖນາໃຫ້. ໂອ້ ໄປດຳນາແທນ. ເອີ ບໍ່ຍາກ ບໍ່ຍາກ ເວົ້າກັນ ເວົ້າຕົກລົງກັນ ບໍ່ຍາກ. ເອົາໄປໄດ້ກໍເອົາຕິບໍ່? ແບບນັ້ນກໍເອົາ. ກ່ຽວເຂົ້າ ກ່ຽວເຂົ້າ. ກ່ຽວເຂົ້າ. ບໍ່ຕ້ອງເວົ້າດຳນາ ມັນໄກໂພດ. ຕ້ອງກ່ຽວເຂົ້າໂລດຕິ ມັນດົນໂພດເນາະ. ເພາະວ່າຍັງອີກຈັກມື້ວະ? ຍັງອີກເຈັດມື້ບໍ່? ຍັງອີກເຈັດມື້ພີ່ນ້ອງເນາະ. ແຕ່ວ່າສຳລັບທາງບ່າວແສນນະ ຍັງບໍ່ທັນໄດ້ມີງົບພີ່ນ້ອງ ຍັງເລື່ອງຄ່າສ້າງ ຄ່າຍໍເສົາເຮືອນເສົາຊານຊີ້ນະ. ແຕ່ວ່ານຳທີມງານຫຼາຍຄູ່ຫຼາຍຄົນ ເຮົາກໍຍັງບໍ່ຮູ້ວ່າເພິ່ນມີງົບຫຍັງແດ່ແລ້ວນະ ຄືນີ້ນະ. ໃຫ້ນອນເຝົ້າຊ່ວມ ເຝົ້າຕູບ ນອນຕູບກ່ອນ. ຕັ້ງເສົາກະຊິມັງສາມສອບນີ້ຫວາ. ຄຳວ່າຝົນຕົກຝົນລິນ ມັນລົມແຮງດີກະ ມັນນີ້ແຫຼະ ມາຊົນຢູ່ຫ້ອງນ້ຳພີ້ແຫຼະກ່ອນຖ້າ ນອນຢູ່ຫ້ອງນ້ຳ ນອນຢູ່ຫ້ອງນ້ຳກ່ອນເນາະ ຄຳຫຼ້າ. ບໍ່ເຝົ້າຖ່າຍເນາະ. ບໍ່ຖ່າຍ ມີໃດ ມີໃດທີ່ວ່າເຂົາເຈົ້ານອນຢູ່ຫ້ອງນ້ຳກ່ອນນະ. ນອນ ຫ້ອງນ້ຳກໍເປັນຫຍັງ ເຮົາບໍ່ໄດ້ຖ່າຍ. ນອນໄດ້ ນອນໄດ້. ປິດປະຕູໄວ້ແລ້ວກໍກັບລູກສະບາຍ. ໄປເຮັດວຽກຢູ່ວຽງ ເຮົາຊິໄປທີແລກ ໄປແລ້ວ ເຂົາທຸບໝໍ້ໄງ ຫ້ອງນ້ຳເຂົາທຸບໝໍ້. ເອົາ ຄືທຸບໝໍ້? ທຸບເລີຍ ທຸບບົນໂຖງຫ້ອງນ້ຳນະ ເຂົາເທຫວດໃໝ່. ນອນເສີຍ ນອນ. ຈາກຫ້ອງນ້ຳເປັນຫ້ອງນອນ. ໂດຍ. ຈາກຫ້ອງນ້ຳເປັນຫ້ອງນອນ. ມາວິດພຸ້ນ ເຂົາຈະເລົ່າໃກ້ເຮົາຊິມາພຸ້ນ ນອນພັກຢູ່ບໍ່ວະ? ຄົນອື່ນໄດ້ເລົ່າໃດ ເຂົາກໍບໍ່ເລົ່າໃດ. ເອົາ ບໍ່ແສດງວ່າຄົນເຄີຍໄປຢູ່ຫັ້ນ. ບໍ່ ກໍຄົນໄປໃກ້ບ້ານເຂົານະ ເຂົາຄັກຢູ່ບໍ່ນອນນະ. ຫ້ອງນ້ຳໄດ້ຕິ. ແຕ່ຫ້ອງນ້ຳມັນມີຄົນເສຍຢູ່ຫ້ອງນັ້ນນະ. ເອົາຫວາ ເອົາ ເປັນຕາຢ້ານແທ້ ແຮງໜັກເຂົ້າໄປອີກບັດນີ້ ຄືນອນຫຼັບດີຢູ່ນະຕິ. ໄປພັນຍັງບໍ່? ໄປພັນຍັງ ມີເຮັດຊີວິດແບບເດືອນໜ້າຊິເມືອໄດ້ບໍ່? ເຂົາກໍເລີຍເລົ່າສູ່ຟັງວ່າ ໄປພັນຍັງບໍ່? ໄປພັນຍັງ? ກະນອນຕໍ່ອີກຢູ່ບໍ່ບັດນີ້? ກ້ານອນຢູ່ເນາະ ແຕ່ ອ້າວ ເຮັດໃດຈະບໍ່ກ້າ ມັນຫາມີຄົນເສຍໄດ້ວ່າໃນຫ້ອງ. ເພາະເຮົາບໍ່ຮູ້ແຫຼະບາງເທື່ອ ແລ້ວເຮົາບໍ່ຮູ້ ມັນບໍ່ມີຫຍັງຄິດແນວຄິດຫຍັງໃດ. ເຮົາ ມັນບໍ່ຄືໄດ້ຄົນຮູ້ເນາະ. ບໍ່ມີຫຍັງ. ເຮົາບໍ່ຮູ້ເດ້ ເຮົາບໍ່ຮູ້ ມັນກໍຄືກັນກັບເຮົາບໍ່ຮູ້ວ່າມັນຊິນັ້ນນະ ມັນກໍບໍ່ຢູ່ ບໍ່ໄດ້ຫຍັງກະ ເຂົາມາກຸມຂ້າມັນ ເຮົາບໍ່ແພ້ຜູ້ເຈົ້າ. ບໍ່ແພ້ຜູ້ເຈົ້າ. ໄລ່ຂ້າໄລ່ຟັນເຂົາ. ເອີຍເນາະ. ຂວັນເນາະແຂງເດ້. ໃສ່ເກີບແລ້ວບໍ່ຫຳ ບັດນີ້ໃສ່ເກີບເດີ. ໃສ່ເກີບໄປຊັ້ນແລ້ວ. ຮະ? ຢ່າເຈັບເລີຍ. ຢ່າເຈັບເລີຍ. ຢ່າເຈັບແລ້ວ. ເຈັບໜ້າຢາຊະ ເຈັບອີກເດີ. ວ່າເຈັບອີກບໍ່? ປູ່ຊິຕີບໍ່? ວ່າແລ້ວ. ວ່າຈະເຈັບ ປູ່ຊິຕີໃຫ້ ເຈັບສອງບາດນີ້. ເອົາຕະປູສຽບຕີນລອງເບິ່ງ. ຊ່າງເພິ່ນກໍເກັບເຄື່ອງຊິເມືອແລ້ວບໍ່ນີ້ຊ່າງ? ກໍແລ້ວແມ່ນມື້ນີ້ມາໂບກນະ ມື້ນີ້ເນາະ ແມ່ນບໍ່? ນີ້ໂບກເນາະ. ປູນເຫຼືອຫຼາຍບໍ່? ເຈົ້າ ສາມສອບໄດ້ ບໍ່ນະ ປູນນັ້ນກໍໃນກະບະ ບໍ່ຕ້ອງຖາມມັນນັ້ນນະ. ເອົາ ກໍຫຼາຍແລ້ວນີ້ ແລ້ວກໍເອົາຫີນໃສ່ໄປແບ່ງເທທັງບົນທໍ່. ກໍນັ້ນແຫຼະ ກໍກຳລັງໃສ່ນ້ຳຢູ່ນີ້. ຢ່າ ຊ່າງແປເລືອດແລ້ວນີ້. ກຳລັງໃສ່ນ້ຳຢູ່ນີ້. ກໍມັນເຫຼືອຫຼາຍ. ສາມສອບ ສີ່ສອບ ມັນບໍ່ໄດ້ຖາມເລື່ອງນັ້ນ. ກໍດຽວວ່າຖາມຢູ່ພຸ້ນ ຢາກຈະບໍ່ເຫັນ. ບໍ່ ຕົວນີ້ຊິເອົາມາແປຮູບບໍ່ບັດນີ້? ຊິເຮັດໃສ່ຫີນແລ້ວກໍເທພຸ້ນ. ໃສ່ພຸ້ນເລີຍບັດນີ້. ອາໄສມັນອັນນັ້ນແຫຼະ. ມັນນັ້ນເດ້ ດິນມັນ. ອຸ້ຍ ວ່າຊັ້ນເອົາໄປພິງບໍ່ໄດ້ເນາະ. ບໍ່ໄດ້ ໄດ້ ບໍ່ເປັນຫຍັງ. ເອົາຈັ່ງ ຕອກຕະປູລັອກ. ລັອກໄດ້ບໍ່? ໂອ້ ຄັກແລ້ວພີ່ນ້ອງ. ເດ້ ປາກທໍ່ອັນຄືອັນນັ້ນເດ້. ຈັກແມັດອ້າຍ 2 ຄູນ 2 ບໍ່ນີ້? 2 ຄູນ 2 ພໍດີງາມເນາະ. ບໍ່ໄດ້ກັບຫ້ອງນ້ຳນີ້ 2 ຄູນ 2 ນີ້ພໍດີງາມໂລດເນາະ. ພໍດີງາມເດ້. ບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. ເອົາຫີນມາ. 2 ຄູນ 2 ນີ້ຖືວ່າແບບ ຕັດບລັອກໃຫ້ເດີ ສອງກ້ອນ. ບໍ່ມີ ມັນແບບພໍດີໂລດນະ. ນີ້ໆໆ ຊິໃຫຍ່ກໍບໍ່ໃຫຍ່ ຊິນ້ອຍກໍບໍ່ນ້ອຍ ມັນແບບພໍດີໂລດ. ພໍດີງາມ 2 ຄູນ 2. ພຸ້ນນຳລາວພຸ້ນ. ພໍດີແລ້ວນະ ກໍ່ມື້ນີ້ເນາະອ້າຍເນາະ. ເອົາເມືອກໍ່ຢູ່ເຮືອນ. ຖາມຕັດບລັອກເອົາໄປໃສ່ໃສ ເມືອກໍ່ຢູ່ເຮືອນ. ກໍຊິເອົາໄວ້ຢູ່ນີ້ແຫຼະບໍ່? ເອີ ຖາມ ກໍ່ຫ້ອງນ້ຳເອົາໄປໃສ່ໃສ? ອັນນີ້ຊິກໍ່ຂຶ້ນ ກໍ່ຂຶ້ນບໍ່? ກໍ່ຂຶ້ນສູງບໍ່? ກໍ່ພໍໄດ້ຕັ້ງໃນສວນໄດ້ຍາວ. ກ້ອນບລັອກໜຶ່ງບໍ່? ກ້ອນບລັອກໜຶ່ງລະວະ? ເພິ່ນບໍ່ໄດ້ໃສ່ຫົວສະໂຄກ ໃສ່ຫົວສວນທຳໄມ? ອໍ ມີແຕ່ເຮົາເອົາຊ່ຳມັນກ້ອນບລັອກໜຶ່ງກໍໄດ້. ແມ່ນ ພໍດີ. ເຮົາກໍໃຫ້ມັນກວ້າງໜ້ອຍໜຶ່ງໄງ ມັນຈັ່ງແບບເວລາເຮົານັ່ງມັນຈັ່ງບໍ່ແບບຊີ້ໄດ໋ ບາງເທື່ອມັນຢາກຕົກເດ້ ບາງເທື່ອເຮົາຢາກໃຫ້ມັນເລີຍອອກໜ້ອຍໜຶ່ງຊີ້ນະ ໃຫ້ມັນກວ້າງເພື່ອໄວ້ ຢຽບມັນຈັ່ງແບບວ່າ ສ່ວນຫຼາຍຄັນວ່າຄືວ່າຫົວສູງນະ ໂອ້ຍ ຂຶ້ນໄປຢາກຕົກຫົວແສນໄດ໋ ສຳລັບຄົນນ້ອຍກໍແມ່ນຢູ່ ຄົນນ້ອຍ ຄົນໃຫຍ່ ເອົາຕັກໃຫ້ເຕັມຄູ່ແດ່ ຄົນໃຫຍ່ ຄົນໃຫຍ່ນີ້ບໍ່ ຄົນໃຫຍ່ນີ້ ຫຼຽວເລັ່ງແລ້ວ ເລັ່ງກໍເອົາ ມັນກໍບໍ່ສົມເລີຍ ເພາະວ່າມັນບໍ່ໄດ້ ເນາະ ພີ່ນ້ອງເນາະ ນ້ຳເບົາຄຳລະ ໝ່ອງປະສົມປູນກໍຄັກເນາະ ບໍ່ຄືເຮົາປະສົມຢູ່ຂີ້ດິນ ພີ່ນ້ອງເອີຍ ຖອກນ້ຳໃສ່ປານໃດກໍບໍ່ຍັງ ມັນໄຫຼໄປນຳ. ຄັກໆໆໆ ແຕ່ວ່າລວດເລັວພີ່ນ້ອງເອີຍເນາະ ທາງຊ່າງເພິ່ນ ງາມໆເນາະ. ແມ່ນບໍ່? ຂາດອີກແລ້ວ ກຽນອີກແລ້ວພີ່ນ້ອງ. ວ່າໃຊ້ງົບຫຼາຍເຕີບແລ້ວນີ້ພີ່ນ້ອງເນາະ ເຮັດຫ້ອງນ້ຳຫ້ອງໃນກະເພື່ອຊິແລ້ວ ບໍ່ວ່າຊິເປັນຫ້ອງນ້ຳເນາະ ເພາະວ່າທັງຄ່າເຄື່ອງ ຄ່າຊ່າງ ຄ່າເຄື່ອງວັດສະດຸພີ່ນ້ອງເອີຍ ຫຼາຍຢ່າງຫຼາຍແນວ. ຄວັນເປັນຄວັນ ເອົາເວີຍ. ມືດຝົນມາແລ້ວພີ່ນ້ອງເອີຍ ຊິຕົກຈັກຫຼອກວ່ານີ້ເນາະ. ໄວເນາະ ມື້ນີ້ແລ້ວ ເກືອບແລ້ວແຫຼະມື້ນີ້ ບໍ່ແລ້ວກໍເກືອບແລ້ວ. ໃສ່ຄືນກ່ອນ ຊິເອົາຫີນ ເອົາຫີນບໍ່ບາດນີ້ ໃສ່ຄືນເອົາຫີນ. ຮະ ອໍ ຄັກເນາະ ຄຳຫຼ້າເນາະ ງາມເຮັດງາມເນາະ. ແຖວນີ້ມີແຕ່ບໍ່ ມີ ໂອ້ໂຫ ຢູ່ແຖວນີ້ມີແຕ່ບໍ່ຄົນມີຫ້ອງນ້ຳ? ຄຳຫຼ້າແລ້ວມີຄົນແລກຢູ່ເນາະ. ເນາະ ຊ່າງແປະ ຄົນແລກເດ້ເນາະ ຜູ້ດຽວມີແຕ່ຢູ່ນີ້ແຫຼະເນາະ ຫ້ອງນ້ຳເນາະ. ເຈົ້າບໍ່ຕັ້ງຢູ່ພຸ້ນ ຕັ້ງຢູ່ພຸ້ນ ໃກ້ນຳ ແລ້ວເຈົ້າຍ່າງມາກາງຄືນ ເຈົ້າກໍຢ້ານແລ້ວບັດນີ້. ບໍ່ ຢ້ານຢູ່ບໍ່ ຄຳຫຼ້າ? ຢ້ານຜີເບິດເລີຍ ບໍ່ຊ່າງແປະນະ ຂ້ອຍຢ້ານຜີເບິດ. ຢ້ານຜີເບິດນະບັດນີ້ ເບິດຢູ່ນະ ຜີ ກໍເລີຍຄົນຂີ້ຢ້ານ ອັນນີ້ຄົນຂີ້ຢ້ານຕິ. ຂ້ອຍຢ້ານ ຢ້ານແຕ່ຜີຢ້ານຂ້ອຍ. ດຽວເດີ ດຽວເຮົາຕີປູນກ່ອນ. ມາປະສົມປູນ ມັນເຫຼືອ ຖາກແລ້ວ ຖາກແປ້ງເສຍເດີ. ຄືວ່າເດີງອອກມາເນາະ ກ່ອນນະເນາະ. ຢູ່ໃສ? ແປ້ງເຮົາທາງຫຼັງ ບໍ່ ຫ້ອງນ້ຳນະ. ເທອ້ອມທໍ່ບໍ່ ຫຼືວ່າເທ ໃຫ້ມັນແລ້ວໆບໍ່? ໄວໆເນາະ ຄິດວ່າຝົນຊິຕົກເດ້ມື້ນີ້ ບໍ່ທັນນະ ແລງຢູ່. ຮະ ເລີ່ມເຢັນມາແລ້ວ. ແລງ 8 ໂມງ 9 ໂມງ. ຄັກໆໆ ມັນເປັນຈັກສອບແລ້ວປູນ? ບໍ່ເທ ບໍ່ເທ. ຮະ? ໄປເທ ລາວກໍຍົກໄວ້ ລາວກຳລັງຊິເທ ລາວກຳລັງຊິຍົກໄປໄວ້ ເອີຍເນາະ. ອັນນີ້ຊິເກັບເຄື່ອງເກັບຂອງໃຫ້ນີ້ກັນເນາະ ຕຽມອຸປະກອນເມືອແຫຼະ. ຕົວສຳເລັດແລ້ວບໍ່? ຮຽບຮ້ອຍບໍ່? ກວດເລີຍ ກວດກ່ອນເລີຍ ກວດຈະປູນັ້ນເປັນທີ່ແນ່ ເອົາລ່າງໆນີ້ ເອົາມາອີກ ເອົາໄປ ເອົາມາອີກ ເອົາອີກ ຕົວອີກ ຕົວອີກ ຕົວນີ້ ຫຼາຍກໍປະສົມປູນເປັນນີ້ເນາະ. ໂອ້ ທຳມະດາເດ້ ຈະເປັນກຳມະກອນມາກ່ອນເປັນຫັ້ນລະ ແຕ່ວ່າ ຮະ ເຄີຍຢູ່ ເຄີຍ ຮ້ອນຜ່ານໜາວມາຄືກັນເດ້. ເຈົ້າກ່ອນມັນຊິຍາກ ເມືອໂລດ ເປົ່າຈະດຽວພໍແລ້ວ. ໄປເຮັດວຽກຢູ່ໃສຕໍ່ບັດນີ້ອ້າຍ? ເຮືອນພໍ່ນ້ອງສົງ. ໂອ້ ເປັນງານຂອງນ້ອງສະຫຼາ. ໂອ້ ໄປເຮັດຢູ່ຫັ້ນຕໍ່ອີກ. ຂອງນ້ອງສະຫຼາ. ເມື່ອຍນີ້ ເມື່ອຍແລ່ນກັບບ້ານ. ໂຄເລ ໂຄເລ ໂອ້ ເຂົ້າກັນຄັກເນາະ ຄຳຫຼ້າເນາະ. ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍ. ເຂົ້າກັນຄັກຢູ່ເດ້ ປູນ ອຸຕົວຢູ່ ພີ່ນ້ອງເອີຍ. ເຈົ້າປູນໂລດ ເຈົ້າໂລດ ເທປູນເທເອົາຫີນໃສ່ໃຫ້ມັນພໍເລີຍດ້ານຫຼັງ ເທໃຫ້ມັນພໍເລີຍ. ເດ້ຄຳລະ ຫາຫຍັງເນາະ? ເຮີ້ຍ ຝົນຕົກບໍ່ເອີຍນະ? ລົມ ລົມ. ໄດ້ເນາະ ນ້ອງເພິ່ນກໍພາກັນເກັບເຄື່ອງເກັບຂອງຂຶ້ນລົດແລ້ວບາດນີ້ ມັນບໍ່ໄດ້ຂຶ້ນສູງແລ້ວ. ນີ້ຫ້ອງນ້ຳແມ່ນເນາະ ງາມເລີຍໄດ໋ພີ່ນ້ອງ. ເຮັດສອງມື້ ສາມມື້ນີ້ບໍ່? ສາມມື້ນີ້ເນາະ ສາມມື້ນີ້ບໍ່? ສອງ ສອງ ສາມມື້ສຳເລັດ. ສາມມື້ພໍດີເລີຍເນາະ. ຫຼາຍຄົນຄືວ່າແຫຼະ ເພິ່ນກໍໄດ້ເນາະ ຫຼາຍຄົນ ຫຼາຍຄົນຊ່ອຍກັນ. ນີ້ແມ່ນນີ້ໄດ້ໂບະເນາະ. ຍອດເນາະ ໂອ້ ຫຼຸດລາບງ່າຍໆ ໂອ້ ກັບຕອງສຸດຍອດເດ້ ຄົນກໍຊິມາບາດ. ເອົາອີກບໍ່ແຈນະ? ເອົາອີກບໍ່ແຈນະ? ໂອ້ ເທເປື້ອນຢູ່ຫັ້ນບໍ່? ເອີ ເຮັດ ຂຶ້ນເລີຍ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍໂອເຄ ຝາກຕິດຕາມໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ກໍຄຳຫຼ້າເພິ່ນພາກັນຊ່ອຍກັນເທປູນມັນເດືອ ພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມເດີ ເລື່ອງເຮືອນເລື່ອງຊານເພິ່ນກໍຍັງບໍ່ທັນໄດ້ມີງົບເນາະ ມີແຕ່ 7,000 ບາດ ແລ້ວກໍຍັງ ເຮົາກໍຍັງເຮັດຫຍັງບໍ່ໄດ້ ພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ. ຕິດຕາມເບິ່ງເລື້ອຍໆເດີ ພີ່ນ້ອງເດີເນາະ.